ຫຼັງຈາກທີ່ເຮົາຮູ້ຈັກກັນແລ້ວ ກະຕິດຕາມກັນແລ້ວ ກະດຽວໄວ້ໂອກາດໜ້າອ້າຍຊິໄປຫຼິ້ນບ້ານກະແສເນາະ. ມີສາວຫຍັງແດ່ຢູ່ບ້ານກະແສທີ່ຈະແນະນຳໃຫ້ອ້າຍຮູ້ຈັກໄດ້ແດ່ນີ້? ອຸ້ຍ ຫຼາຍຄົນ. ຫຼາຍຄົນ. ຢູ່ໃສ? ໄປເບິ່ງເອງ. ໄປທາງໃດບ້ານກະແສ? ຖາມຜູ້ຄົນ. ທາງໃດ? ໄດ້ຕໍ່ໄປນີ້ແມ່ນບໍ່? ແມ່ນ. ອ້າຍເຂົ້າເທື່ອໜຶ່ງບ້ານກະແສ ເວົ້າແທ້. ເຂົ້າເທື່ອໜຶ່ງ ເຂົ້າໄປໃນບ້ານກະແສ ອ້າຍຄິດວ່າອ້າຍຊິອອກໄປ ພວກອອກໄປຊອກທາງໄປອີ່ຫຍັງຫັ້ນນະ. ໄປຫາເລີຍລູກສາວໃນບ້ານ ເຮືອນໃນບ້ານ. ໃສໆ ເບິ່ງດູ ເບິ່ງດູ. ຊິໃຫ້ເບິ່ງ. ເອົາ ພີ່ນ້ອງບ້ານ ແພງຄົນນີ້. ລາວຍັງຮຽນບໍ່? ອອກແລ້ວ. ອ້າຍຖາມແດ່ວ່າໂຮງຮຽນແຖວນີ້ເຂົາເຈົ້າໄປເສັງຢູ່ໃສ? ໄປເສັງຢູ່ຄົນເມືອງ. ສະບາຍດີທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳໄດ້ເຈີນ້ອງຄົນໜຶ່ງ ເຊິ່ງເປັນຄົນທີ່ໜ້າຮັກ ອັດທະຍາໄສດີ ແລະກະເວົ້າເກັ່ງ ບໍ່ຂີ້ອາຍເນາະ. ຕອນນີ້ນ້ອງອາຍຸປະມານ 14-15 ປີນີ້ແຫຼະພີ່ນ້ອງເອີຍ. ເຊິ່ງນ້ອງມາຫາເງິນໃຊ້ດ້ວຍຕົນເອງ ໂດຍການມາເປັນເດັກປ້ຳນ້ຳມັນ. ເຊິ່ງບ່າວຕຽງຄຳກໍຫາກໍຮູ້ຕາມຫຼັງ ຫຼັງຈາກທີ່ຖ່າຍທຳຄລິບແລ້ວເນາະວ່າ ນ້ອງຫັ້ນເປັນລູກກຳພ້າ ເຊິ່ງພໍ່ແມ່ເລີກລາກັນໄປຕັ້ງແຕ່ຍັງນ້ອຍ. ເຊິ່ງວ່ານ້ອງຜູ້ນີ້ນີ້ເປັນລູກເຄິ່ງໄທລາວເນາະ ເພາະວ່າໃນເມື່ອກ່ອນຫັ້ນແມ່ຂອງນ້ອງແມ່ນໄປເຮັດວຽກ ໄປທຳງານຢູ່ປະເທດໄທ ແລ້ວໄປຄົບຫາກັບພໍ່ຂອງນ້ອງ. ຫຼັງຈາກນັ້ນກະແມ່ຂອງນ້ອງແມ່ນຫອບທ້ອງກັບມາເກີດນ້ອງຢູ່ລາວ ແລ້ວກະບໍ່ໄດ້ກັບໄປຫາພໍ່ຂອງນ້ອງອີກເລີຍ. ແລະໃນທຸກມື້ນີ້ນ້ອງກະຮູ້ພຽງແຕ່ວ່າພໍ່ຊື່ຫຍັງເທົ່ານັ້ນ ແລ້ວກະເຫັນແຕ່ຮູບ, ແຕ່ວ່າໃນຄວາມເປັນຈິງແມ່ນນ້ອງບໍ່ເຄີຍເຫັນໜ້າພໍ່ນ້ອງມາຕັ້ງແຕ່ເກີດເລີຍ. ຈັ່ງໃດກໍເປັນກຳລັງໃຈໃຫ້ກັບນ້ອງເນາະພີ່ນ້ອງ. ຖ້າບ່າວຕຽງຄຳມີໂອກາດອີກຄັ້ງໜຶ່ງທີ່ຈະໄດ້ເດີນທາງໄປຫານ້ອງຜູ້ນີ້, ບ່າວຕຽງຄຳຈະສອບຖາມປະຫວັດເພິ່ນໃຫ້ຈະແຈ້ງ, ເພາະວ່າໃນເມື່ອກ່ອນແມ່ນບ່າວຕຽງຄຳບໍ່ຮູ້ວ່ານ້ອງເປັນລູກເຄິ່ງໄທລາວ ລາວໄທ, ບ່າວຕຽງກໍເລີຍບໍ່ໄດ້ສອບຖາມ, ແຕ່ມາຮູ້ຕາມຫຼັງກັບຊາວບ້ານຢູ່ໃນບ້ານທີ່ນ້ອງແນະນຳບ່າວຕຽງຄຳໄປຫັ້ນວ່າ ນ້ອງເປັນລູກເຄິ່ງໄທລາວ. ຈັ່ງໃດກໍຝາກຕິດຕາມແດ່ເດີ. ເອົາ ສຸດເຂດແດນເມືອງບົວລະພາເນາະ, ຕໍ່ຈາກນີ້ໄປກໍຈະເປັນເມືອງໄຊບົວທອງ ແລ້ວກໍເມືອງມະຫາໄຊເນາະ. ເມືອງບົວລະພາກໍຖືວ່າເປັນເມືອງໜຶ່ງທີ່ມີທຳມະຊາດທີ່ສວຍສົດງົດງາມ ແລ້ວກໍມີສະຖານທີ່ທ່ອງທ່ຽວທີ່ສຳຄັນຫຼາຍບ່ອນ ທີ່ເປັນສະຖານທີ່ສຳຄັນຂອງແຂວງຄຳມ່ວນເນາະພີ່ນ້ອງເນາະ. ນັ້ນກໍຄື ຫຼັກໆກໍຈະມີນ້ຳຕົກຕາດສຽງລື, ຖ້ຳນ້ຳລອດເຊບັ້ງໄຟເນາະ ທີ່ເປັນສະຖານທີ່ທ່ອງທ່ຽວຫຼັກຂອງເມືອງບົວລະພາ. ນອກຈາກນັ້ນກໍຍັງມີຖ້ຳ ມີສະຖານທີ່ທ່ອງທ່ຽວຫຼາຍສິ່ງຫຼາຍຢ່າງເລີຍເນາະ. ແລ້ວກໍລ່າສຸດທີ່ປະກາດເປັນມໍລະດົກໂລກນັ້ນກໍຄື ພູຫີນໜາມໜໍ່ ເຊິ່ງເປັນມໍລະດົກໂລກທາງດ້ານທຳມະຊາດ ທີ່ມີສັດປ່າຊີວະນານາພັນຫຼາຍຊະນິດ ທີ່ຢູ່ໃນພື້ນທີ່ດັ່ງກ່າວ ແລ້ວກໍເປັນພື້ນທີ່ທີ່ກວມເອົາພື້ນທີ່ຫຼາຍພໍສົມຄວນເນາະ. ຈັ່ງໃດກໍມາແວະມາທ່ຽວມາຫຼິ້ນເມືອງບົວລະພາແດ່ເດີ. ດຽວເສັ້ນທາງການເດີນທາງຂອງພວກເຮົາຈະເດີນທາງໄປສູ່ເມືອງມະຫາໄຊ ແລ້ວກໍເມືອງໄຊບົວທອງ. ຈັ່ງໃດກໍຝາກຕິດຕາມບ່າວຕຽງຄຳນາກາຍໄປພ້ອມໆກັນເນາະພີ່ນ້ອງເນາະ. ດຽວເຮົາເດີນທາງໄປໄຊບົວທອງ ໄປ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ. ໄປພີ່ນ້ອງ ບັດນີ້ບັງເອີນໄດ້ເຈີນ້ອງໆສາວຕະຫຼອງເນາະ ສາມສາວຍັງໂສດເດ້ພີ່ນ້ອງເອີຍ ຍັງໂສດໆຊິງໆ. ດຽວຜູ້ໃດຢາກມາກໍຕ້ອງໄດ້ຕາມບ່າວຕຽງມານຳເນາະ. ບັດນີ້ເຮົາກໍຊິໄດ້ເດີນທາງອອກໄປຕໍ່ອີກ. ເຮົາ ຮົາຈະເດີນທາງໄປທາງປ່າໜາມບາດນີ້ເນາະ. ດຽວຈັ່ງໃດກໍຕິດຕາມໄປນຳກັນພີ່ນ້ອງ ເສັ້ນທາງການເດີນທາງຂອງບ່າວຕຽງຄຳນາກາຍ. ໄປ. ຊ່ວຍເປີດທາງແດ່ເດີໜ້າມົນ ເຖິງອ້າຍຮັກແທ້ ແຕ່ແພ້ຍ້ອນວ່າອ້າຍຈົນ ຂໍຝາກອ້າຍໄດ້ບໍ່ຈັກຄົນ ນວນນ້ອງໜ້າມົນ ສາວບ້ານເຂດນີ້ ໂອ້ ສາວນາຮີ ງາມດີ ສຽງຫວານເອັນອ່ອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍຫ່ວງຫາແຕ່ນາ ຂົນງົວຫຼາຍຂະໜາດ ສອງຄັນສາມຄັນເລີຍ. ພີ້ ຍັງມີອີກພີ້. ໂອ້ ເພິ່ນໄປຂົນງົວມາຫຼາຍເນາະ. ບໍ່ຮູ້ວ່າເພິ່ນຂົນຍົກຍ້າຍໄປລ້ຽງບ່ອນໃໝ່ບໍ່ ຫຼືວ່າຈັ່ງໃດ? ສອງສາມຄັນລົດ. ຢາກມາຮ່ວມສ້າງ ດຳນາແຊງ ແລະ ພັງນາປີ ຂໍພຽງແຕ່ນ້ອງຄົນດີ ປານີ ສົງສານອ້າຍແດ່. ໂອ້ ສາວນາຮີ ງາມດີ ສຽງຫວານເອັນອ່ອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍຫ່ວງຫາແຕ່ນາງ ຂໍຝາກຮັກໄວ້ໃນຫົວໃຈຂອງນ້ອງແອວບາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່? ໂອ້ ນວນລະອໍ ຫວັງສ້າງກໍ່ກັບຄວາມຮັກເຮົາ ຢາກມາຢູ່ຄຽງນ້ອງເຈົ້າ ຫວັງມາເຂົ້າຮ່ວມໄຮ່ໄຖນາ ຢາກມາຮ່ວມສ້າງ ດຳນາແຊງ ແລະ ພັງນາປີ ຂໍພຽງແຕ່ນ້ອງຄົນດີ ປານີ ສົງສານອ້າຍແດ່. ໂອ້ ເບິ່ງພາບບັນຍາກາດນີ້ພີ່ນ້ອງ ຈາກເສັ້ນທາງບົວລະພາມາ ອັນນີ້ຈະເປັນທຳມະຊາດຢູ່ບ້ານກະວາກ ໜ້າຈະເປັນເມືອງມະຫາໄຊເນາະ ເມືອງມະຫາໄຊ ຫຼື ເມືອງບົວລະພາເນາະ. ດຽວບ່າວຕຽງຄຳພາມາເບິ່ງພາບບັນຍາກາດໂຕງົວໂຕຄວາຍ ໂຕຄວາຍພີ່ນ້ອງ ໂອ້ ຫຼາຍແຮງ ເບິ່ງນີ້ ຄວາຍຫຼາຍ ຫຼາຍ ຫຼາຍອີ່ຫຼີ. ເອີ ເພິ່ນກຳລັງເຫັນບ່າວຕຽງຄຳນາກາຍລະ. ອັນນີ້ໜ້າຈະເປັນຂຸມທີ່ເກີດຈາກລູກລະເບີດແຕ່ປາງສົງຄາມ. ໂອ້ ຫຼາຍ ເພິ່ນກຳລັງໄຖ ໄຖຮຽບຮ້ອຍ ແຕ່ຍັງບໍ່ມີນ້ຳເນາະ ຍັງບໍ່ມີນ້ຳ. ເບິ່ງນີ້ ໂອ້ ຄວາຍເພິ່ນເລີ່ມເບິ່ງເຮົາລະ. ຄວາຍດອນເດ້ນີ້ພີ່ນ້ອງ. ເພິ່ນເລີ່ມເບິ່ງເຮົາລະ ເພິ່ນບໍ່ເຄີຍເຫັນເດ້ ເອົາມາແຕ່ໃສນໍ. ດຽວເຮົາມາເບິ່ງຖຽງນາເພິ່ນທາງນີ້. ໂອ້ ຄັກໆໆໆ ທາງນັ້ນ ຄວາຍຫຼາຍຂະໜາດ. ໂອ້ ຄັນເປັນຄວາຍເຈົ້າດຽວນີ້ຄືຊິຄັກແຮງ. ໂອ້ ຕອນນີ້ຈະເປັນສວນສາລີ ເພິ່ນກໍຈະມີສວນສາລີນຳ. ສະບາຍດີ. ໂອ້ ກຳລັງພັກຜ່ອນເລີຍເນາະອ້າຍເນາະ. ມາລົບກວນເວລາພັກຜ່ອນຈັກໜ້ອຍໜຶ່ງ. ຫາກະປຸກໄມ້ຖຽງກໍໄດ້. ຄັກໆໆໆ. ອັນນີ້ຍັງເປັນບ້ານກະວາກບໍ່ນີ້? ແມ່ນລະ. ບ້ານກະວາກນີ້ບົວລະພາ ຫຼື ມະຫາໄຊ? ມະຫາໄຊ. ໂອ້ ເປັນມະຫາໄຊແລ້ວເນາະ. ໂອ້ ເບິ່ງບັນຍາກາດພີ່ນ້ອງ. ນາເຈົ້າແຖວໃດນີ້ ແມ່ນເບິດເລີຍຫວາ? ເຂດໄຖນີ້ແຫຼະ. ອໍ ເຂດໂຕເຮົາຊາວໆ ໂຕນີ້ເຮົາໄຖໂຕນີ້ເນາະ. ເຮັດຈັກປີລະອ້າຍ? ເຮັດ 2 ປີ. 2 ປີນີ້. ແຕ່ບັນຍາກາດດີເນາະ. ໂອ້ ຝູງຄວາຍນີ້ ຄັນເປັນຂອງເຮົາເບິດນີ້ຄືຊິຄັກເນາະ. ໂອ້ ຄັກໆໆໆ. ມັນເປັນຂອງໄທບ້ານ ມັນມາລວມໂຕກັນຢູ່ນີ້ບໍ່? ແມ່ນລະ. ເບິ່ງແມ ຫຼາຍແທ້ຫຼາຍວ່າ ຄັກຫຼາຍ ຄັກຫຼາຍ. ນີ້ ກັບບັນຍາກາດທົ່ງໄຮ່ທົ່ງນາ ບ້ານກະວາກ ເມືອງມະຫາໄຊ. ໂອ້ ສຸດຍອດພີ່ນ້ອງ ຢູ່ກັບຄອບຄົວເນາະ ກໍພໍດີ ພໍດີຄັກ ຕອນທ່ຽງໆ ແບບຊີ້ ປຸກຖຽງນ້ອຍໆໄວ້ຊົນຮົ່ມ ເວລາພັກຜ່ອນຕອນຊ່ວງກາງເວັນ ມາໃຊ້ຊີວິດແບບຊີ້ ຄັກຫຼາຍພີ່ນ້ອງ ຄັກຫຼາຍ. ໂອເຄ ເອົາ ຂອບໃຈເດີ ໄປກ່ອນເດີຜູ້ນ້ອຍເດີ ບາຍບາຍ. ໂອ້ ບໍ່ໄດ້ຖືຂະໜົມມາໃຫ້ເລີຍເຮີ້ຍ. ບໍ່ຄິດວ່າຊິໄດ້ແວ່ ຢ້ານລະ. ໄປ ລູກສອງຄົນນີ້ບໍ? ແມ່ນລະ. ຜູ້ຍິງໜຶ່ງ ຊາຍໜຶ່ງ. ໂອ້ ຜູ້ດີງາມ. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ. ບ້ານໂພນແດງ. ດຽວຈະລອງເລາະຖາມເບິ່ງຜູ້ສາວບ້ານໂພນແດງ ລອງເບິ່ງວ່າຊິຢູ່ບ້ານບໍ່. ບ້ານໂພນແດງນີ້ກໍຂຶ້ນກັບເມືອງມະຫາໄຊ ເມືອງມະຫາໄຊ ແຂວງຄຳມ່ວນເນາະ ເປັນເຂດໂພນນາດີ ແຕ່ບໍ່ຮູ້ວ່າເພິ່ນຊິເອີ້ນວ່າຕາແສງຫຍັງເນາະ. ພໍດີເຮົາຊິແວະນີ້ ແລ້ວເຮົາກໍຊິໄປພັກຢູ່ເຮືອນອ້າຍເຮົາ. ມີອ້າຍບ່າວແສງຄຳອີກເນາະ ທີ່ເພິ່ນມາຢູ່ທີ່ ໂອ້ ເພິ່ນມາເປີດປຸກສ້າງຢູ່ໄວ້ຊື້ຄັກເດ້ເນາະ. ຄົນຍ້າຍອອກມາຢູ່ຫຼາຍແລ້ວເນາະ ແຄມທາງແຖວນີ້ ເຫັນບໍ່? ມີຄົນມາກຽມທີ່ຈະປຸກເຮືອນປຸກຊານ ສ້າງເຮືອນສ້າງຊານຫຼາຍແລ້ວເນາະ ເຂດນີ້ເນາະ. ຍິ່ງໃຫຍ່ອະລັງການງານສ້າງເລີຍ. ມີຂົນສົ່ງ. ເຮືອນຫຼັງນີ້ແຫຼະພີ່ນ້ອງ ທີ່ເປັນເຮືອນນ້ອງຜູ້ໜຶ່ງທີ່ວ່າເພິ່ນໄປຫາເງິນຢູ່ໄທມາສ້າງບ້ານສ້າງເຮືອນຢູ່ນີ້ນະ. ແຕ່ບໍ່ຮູ້ວ່າເພິ່ນຢູ່ຫຼືບໍ່. ໜ້າຈະບໍ່ຢູ່. ດຽວເຮົາຊິເບິ່ງຢູ່ໝູ່ບ້ານເພິ່ນຈັກໜ້ອຍໜຶ່ງ ບ້ານໂພນແດງ. ເປັນຫຍັງຊິຈຳບໍ່ໄດ້ລະນໍ ຕິດເອງກັບມື ຈຳໄດ້ທຸກຄຳ ສາວບ້ານຄູນຄຳຍັງຈຳທຸກຢ່າງ ເຄີຍເຈັບກະຊ່າງ ບໍ່ໄດ້ຫວັງດຶງອ້າຍກັບລຳ ຂໍແຄ່ຍາມຜ່ານ ໃຫ້ຢື້ຄໍຖາມແດ່ຈັກຄຳ ວ່າແຟນເກົ່າສາວບ້ານຄູນຄຳ ເປັນຈັ່ງໃດ ສຳບາຍດີບໍ່? ເຮົາຕຽມຊິໄປໂພນເມືອງພຸ້ນເນາະນີ້ ບ້ານໂພນແດງ ບ້ານໂພນແດງ. ໂອ້ ທົ່ງໄຮ່ທົ່ງນາສວຍງາມອີ່ຫຼີ ຍອດ. ດຽວເຮົາຊິໄປຖາມນ້ອງນ້ອຍຈັກໜ້ອຍໜຶ່ງເນາະ. ສະບາຍດີ. ສະບາຍດີ ອ້າຍຊື່ຕຽງຄຳ. ນີ້ແມ່ນເຮືອນອັນນ້ອງນ້ອຍບໍ່? ສາວຫຍັງກໍ? ອັນເຮືອນລາວຢູ່ນີ້ຫາ ລາວຊື່ຫຍັງ? ຮະ? ສາວນາງ. ເອີ ສາວນາງຢູ່ບໍ່? ສາວນາງ ສາວນາງເປັນໝູ່ສາວດອນແມ່ນບໍ່? ສາວດອນໄດ້ຢູ່ບໍ່? ສາວດອນໄປຢູ່ໄທບໍ່? ສາວນາງໄປຢູ່ໃສ? ອໍ ລາວໄປເສັງ ລາວໄປເສັງຢູ່ໃສລູກ? ລາວເສັງ ມ.7 ແມ່ນບໍ່? ເພິ່ນຍັງໄປເສັງ. ໂອເຄ ໂອເຄ ດຽວຖາມ ດຽວໄປແວະຖາມເບິ່ງສາວດອນກ່ອນ. ແຕ່ກ່ອນນ້ອງດອນນີ້ເປັນໝູ່ຂອງນ້ອງນາງເນາະ ແຕ່ບໍ່ຮູ້ວ່ານ້ອງດອນມາແລ້ວບໍ່? ບ້ານທົ່ງກວ້າງ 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 ແຕ່ຈຸດນີ້ເພິ່ນຈະເອີ້ນວ່າທາງໂຄ້ງເນາະ. ຈຸດນີ້ນີ້ຈະມີຮ້ານຂາຍເຄື່ອງຫຼາຍໆ. ດຽວເຮົາແວະເຕີມນ້ຳມັນໜ້ອຍ. ເຕີມນ້ຳມັນໜ້ອຍ. ຄືເຫງົາແທ້ ຄົນເຕີມນ້ຳມັນນີ້ເວີຍ. ອຶບ ຮ້ອນຈັງເລີຍ. ຮະ? ຊຸດໃດ? ຄົນລະຄົນລະ ຄົນລະຄົນລະບາດນີ້. ເອົ້າ ກຳລັງຖາມເຖິງໃຜ? ບອກອ້າຍກ່ອນ. ບ່າວຫຍັງ? ບໍ່ຮູ້. ບອກອ້າຍມາ. ບ່າວຕຸ້ຍ. ບ່າວຫຍັງ? ອັນນີ້ບ່າວຕຽງ. ບ່າວຕຽງ. ຕຽງຄຳນາກາຍ. ໂອ້ຍ ລຽບຮ້ອຍບາດນີ້. ໂອ້ຍ ໃສ່ຢູ່ບໍ່ນ້ຳມັນນີ້? ໂອເຄ ດຽວເຮົາທຳຄວາມຮູ້ຈັກກັນ ບໍ່ຍາກ. ດຽວອ້າຍຊິໃຫ້ເບິ່ງ. ໂອເຄ ມາ ເອົາໃສ່ໂລດນີ້ ເອົາຈັກ ໃສ່ເຕັມເລີຍບໍ່? ເຕັມໂລດ. ມາ ເຕັມຖັງ. ມີສ່ວນຫຼຸດແມ່ນບໍ່? ຮະ? ຄ່າດອງຍັງຫຼຸດບໍ່ໄດ້. ຄ່າດອງຍັງຫຼຸດບໍ່ໄດ້. ໂອ້ຍ ເອົາ ແລ້ວຈັ່ງຖາມກັນ. ໂອ້ ນ້ຳມັນນີ້ກໍຫຼຸດບໍ່ໄດ້ ເພາະວ່າຄ່າດອງຍັງຫຼຸດບໍ່ໄດ້ເນາະ. ໂສດຢູ່ບໍ່ຜູ້ເຕີມນີ້? ໂສດຫັ້ນແຫຼ້ວ. ໂສດຫັ້ນແຫຼ້ວ. ອັນແນ່ ໂອ້ ໂສດນີ້. ໂອ້ຍ ເບິ່ງດູ ນ້ຳມັນກໍຈະລົ້ນ. ຄ່ອຍໆ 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 ອີ່ຫຼ້າ ຄ່ອຍໆ. ໂອເຄ ເອົາໃຫ້ມັນຮອດ 80 ພັນໄປເລີຍ. ຂະເຍົາ ຂະເຍົາ. ດຽວອ້າຍຊິ ດຽວ ດຽວເດີ. ໄດ້ໄວແທ້. ເອົາ ອັດໃຫ້ອ້າຍແດ່. 80. ເອົາ ອັດໃຫ້ອ້າຍແດ່ ອັດເລີຍ. ໂອ້ ຄ່າດອງກໍຫຼຸດບໍ່ໄດ້ ນ້ຳມັນກໍຫຼຸດບໍ່ໄດ້ເນາະ. ໂອ້ຍ ເອົາ ໃຫ້ມັນຖືກ ໃຫ້ມັນຖືກຮູແດ່ລະ. ຫົວຫຍັງບາດນີ້? ຫົວຫຍັງ? ນ້ອງສາວບ້ານໃດ? ຢູ່ບ້ານກະແສ. ອໍ ບ້ານກະແສ. ຄຸ້ນໆຢູ່ ເຄີຍໄປ ເຄີຍຜ່ານຢູ່. ເຄີຍເປັນທາງຜ່ານຢູ່. ໂອ້ຍ ຢາກເປັນທາງຜ່ານບໍ່ ຫຼືຢາກເປັນຕົວຈິງ? ຢາກເປັນຕົວຈິງ. ຢາກເປັນຕົວຈິງ. ໂອເຄ ເອົາ ສາວບ້ານກະແສ ດຽວເຕີມນ້ຳມັນພີ່ນ້ອງ 80,000 ກີບ. ຫຼັງຈາກທີ່ເຮົາຮູ້ຈັກກັນແລ້ວ ກະຕິດຕາມກັນແລ້ວ ກະດຽວໄວ້ໂອກາດໜ້າ ອ້າຍຊິໄປຫຼິ້ນບ້ານກະແສເນາະ. ມີສາວຫຍັງແດ່ຢູ່ບ້ານກະແສທີ່ຈະແນະນຳໃຫ້ອ້າຍຮູ້ຈັກໄດ້ແດ່? ອຸ້ຍ ຫຼາຍຄົນ. ຫຼາຍຄົນ. ຢູ່ໃສ? ໄປເບິ່ງເອງ. ໄປທາງໃດບ້ານກະແສ? ງາມທຸກຄົນ. ທາງໃດ? ໄດ້ຕໍ່ໄປນີ້ແມ່ນບໍ່? ແມ່ນ. ເອີ ອ້າຍເຂົ້າເທື່ອໜຶ່ງບ້ານກະແສບໍ່ແທ້. ເຂົ້າເທື່ອໜຶ່ງ ເຂົ້າໄປໃນບ້ານກະແສ ອ້າຍຄິດວ່າອ້າຍຊິອອກໄປ ພວກອອກໄປຊອກທາງໄປອີ່ຫຍັງຫັ້ນນະ. ບ້ານກະແສ ແມ່ນ ໄປເທື່ອໜຶ່ງ. ບ້ານ ສາວຫຍັງແດ່? ເອົາ ຍົກຕົວຢ່າງ ບອກມາ. ອຸ້ຍ ສາວກະແສຫັ້ນບໍ່? ເອີ. ໂອ້ ຫຼາຍຄົນແລ້ວ. ເອີ ບອກກ່ອນ ເອົາໝູ່ລຸ້ນດຽວກັບນ້ອງຊະ. ມີອັນສາວມິກ ສາວມິກ ສາວນາງ ສາວນາງ ສາວນົງ ສາວນົງ. ງາມ ງາມ ສາວກະແສ ອັນນີ້ຫັ້ນ ນີ້ສາວກະແສ. ໄປຕອນນີ້ເຫັນເລີຍແມ່ນບໍ່? ເຫັນເລີຍ. ເອີ ດຽວອ້າຍຊິໄປເບິ່ງເດີ. ເອົາ ສາວນິກ ສາວນົງ ແມ່ນບໍ່? ສາວນິກ ສາວນົງ ຢ່າຕົວະອ້າຍໃດ໋. ເອີ ໄປຖາມຫາໂລດ. ໄປຖາມຫາ ດຽວອ້າຍຊິເຮັດຄລິບໄປຖາມຫານ້ອງ ຕາມໂລດ ຕາມໂລດ. ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ. ຫຼັງຈາກທີ່ເຮົາຮູ້ຈັກກັນແລ້ວ ກະຕິດຕາມກັນແລ້ວ ກະດຽວໄວ້ໂອກາດໜ້າ ອ້າຍຊິໄປຫຼິ້ນບ້ານກະແສເນາະ. ມີສາວຫຍັງແດ່ຢູ່ບ້ານກະແສທີ່ຈະແນະນຳໃຫ້ອ້າຍຮູ້ຈັກໄດ້ແດ່? ອຸ້ຍ ຫຼາຍຄົນ. ຫຼາຍຄົນ. ຢູ່ໃສ? ໄປເບິ່ງເອງ. ໄປທາງໃດບ້ານກະແສ? ງາມທຸກຄົນ. ທາງໃດ? ໄດ້ຕໍ່ໄປນີ້ແມ່ນບໍ່? ແມ່ນ. ເອີ ອ້າຍເຂົ້າເທື່ອໜຶ່ງບ້ານກະແສບໍ່ແທ້. ເຂົ້າເທື່ອໜຶ່ງ ເຂົ້າໄປໃນບ້ານກະແສ ອ້າຍຄິດວ່າອ້າຍຊິອອກໄປ ພວກອອກໄປຊອກທາງໄປອີ່ຫຍັງຫັ້ນນະ. ບ້ານກະແສ ແມ່ນ ໄປເທື່ອໜຶ່ງ. ບ້ານ ສາວຫຍັງແດ່? ເອົາ ຍົກຕົວຢ່າງ ບອກມາ. ອຸ້ຍ ສາວກະແສຫັ້ນບໍ່? ເອີ. ໂອ້ ຫຼາຍຄົນແລ້ວ. ເອີ ບອກກ່ອນ ເອົາໝູ່ລຸ້ນດຽວກັບນ້ອງຊະ. ມີອັນສາວມິກ ສາວມິກ ສາວນາງ ສາວນາງ ສາວນົງ ສາວນົງ. ງາມ ງາມ ສາວກະແສ ອັນນີ້ຫັ້ນ ນີ້ສາວກະແສ. ໄປຕອນນີ້ເຫັນເລີຍແມ່ນບໍ່? ເຫັນເລີຍ. ເອີ ດຽວອ້າຍຊິໄປເບິ່ງເດີ. ເອົາ ສາວນິກ ສາວນົງ ແມ່ນບໍ່? ສາວນິກ ສາວນົງ ຢ່າຕົວະອ້າຍໃດ໋. ເອີ. ໄປຖາມຫາໂລດ. ໄປຖາມຫາ ດຽວອ້າຍຊິເຮັດຄລິບໄປຖາມຫານ້ອງ ຕາມໂລດ ຕາມໂລດ. ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ. ໄປຫາເລີຍ ລູກສາວນາຍບ້ານ ເຮືອນນາຍບ້ານ. ໃສໆ ເບິ່ງດູ ເບິ່ງດູ. ຊິໃຫ້ເບິ່ງ. ເອີ ເອົາ ພີ່ນ້ອງ ບາດ ຕາແພງຄົນນີ້. ລາວຍັງຮຽນບໍ່? ອອກແລ້ວ. ເອີ ອ້າຍຖາມແດ່ວ່າ ໂຮງຮຽນແຖວນີ້ເຂົາເຈົ້າໄປເສັງຢູ່ໃສ? ໄປເສັງຢູ່ໂພນເມິ້ງ ຄັນແບບຊັ້ນປະຖົມກໍໄປເສັງຢູ່ທົ່ງກວ້າງ. ເອີ ເອົ້າ ແລ້ວນ້ອງມັດທະຍົມ ມັດທະຍົມແມ່ນຫຍັງ ເຂົາເຈົ້າຄືວ່າຕຽມໄປເສັງ ບໍ່ແມ່ນຕິ? ມື້ນີ້ວັນອາທິດ ຊິໄປເສັງໃສ? ມ.7 ເສັງຢູ່ໃສ? ບໍ່ຮູ້ແລ້ວ ຂ້ອຍກໍບໍ່ເຫັນ. ສະຫຼຸບແລ້ວຈົບຂ່າວ ບໍ່ໄດ້ຮຽນ. ນ້ອງຮຽນຮອດຫ້ອງໃດແທ້? ໃຫ້ທາຍ. ປ.5 ນີ້ຊິໃຫ້ເບິ່ງ ໃຫ້ທາຍ. ມ.4 ໂອ້ ໜ້າຍັງອ່ອນໆຢູ່ ຮອດ ປ.5 ຫັ້ນແຫຼະ. ຄົນນີ້ງາມ. ໂອ້ ແມ່ນບໍ່ນີ້? ໄປຕາມຫາ. ເຮົາເຂົ້າໄປບ້ານໂພນເມືອງຕໍ່ເລີຍພີ່ນ້ອງ. ດຽວໄປບ້ານໂພນເມືອງກ່ອນ. ໂອ້ ສາວໆຫຼາຍແຖວນີ້ນະພີ່ນ້ອງເອີຍ. ສາວໂພນເຫຼັກໂພນເມືອງຫຼາຍແຮງ. ຢູ່ບໍ່ເດ້ ຢູ່ບໍ່ເດ້. ເດ້ ເດ້ ເດ້. ໂອ້ຍ ບໍ່ນຸ່ງຮອດເຄື່ອງບາດນີ້. ໂອ້ ເອົາ ດຽວແວະເຮືອນອ້າຍພໍ່ຕຽງຈັກໜ້ອຍໜຶ່ງກ່ອນພີ່ນ້ອງ. ກະເທີນໄດ້ມາທາງນີ້ແລ້ວກະແວະເພິ່ນຈັກໜ້ອຍ. ບໍ່ແມ່ນຫິວບໍ່ ຈັ່ງແວະເນາະ. ຕາເວັນແຍງຕາ ເວລາ 6 ໂມງແລງ ວົວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ. ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ, ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ, ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໄຊຂ້າງບ້ານ. ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ, ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົມແລງ ຈຶ່ງເຮ່ເຂົ້າມາຂາຍແຮງ, ເວົ້າມານ້ຳຕາຊິໄຫຼ. ໜີ້ ທ.ກ.ສ. ກະແຮ່ງຈັ້ນຈໍ ເພິ່ນທ່ຽວມາໄລ່ ທົບດອກທົບຕົ້ນ ຊິຫາເອົາໃສ ທາງດຽວເຮັດໄດ້ກະຄືຂາຍແຮງ. ຕາເວັນແຍງຕາ ຄິດຮອດທົ່ງນາບ້ານເຮົາ, ຫຼັບຕາເຫັນຜູ້ສາວເກົ່າ ໄດ້ຂ່າວວ່າໃກ້ວັນແຕ່ງ. ດີໃຈນຳເພິ່ນ ບໍ່ກ້າໄປເອີ້ນຂວັນເຈົ້າຄຳແພງ, ທຸກມື້ເລີກງານຍາມແລງ ໂທຫາແມ່ພໍ່ເຕີມຝັນ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົມແລງ ຈຶ່ງເຮ່ເຂົ້າມາຂາຍແຮງ, ເວົ້າມານ້ຳຕາຊິໄຫຼ. ໜີ້ ທ.ກ.ສ. ກະແຮ່ງຈັ້ນຈໍ ເພິ່ນທ່ຽວມາໄລ່ ທົບດອກທົບຕົ້ນ ຊິຫາເອົາໃສ ທາງດຽວເຮັດໄດ້ກະຄືຂາຍແຮງ. ຕາເວັນແຍງຕາ ຄິດຮອດທົ່ງນາບ້ານເຮົາ, ຫຼັບຕາເຫັນຜູ້ສາວເກົ່າ ໄດ້ຂ່າວວ່າໃກ້ວັນແຕ່ງ. ດີໃຈນຳເພິ່ນ ບໍ່ກ້າໄປເອີ້ນຂວັນເຈົ້າຄຳແພງ, ທຸກມື້ເລີກງານຍາມແລ